ໃສ່ນະລູກ. ແຕ່ວ່າຕ້ອງແຕ່ງບັດນີ້ເນາະ. ແຕ່ງຫັ້ນແຫຼະ. ຄືປະຕູເວົ້າຕອນນັ້ນແຫຼະເນາະ. ໂດຍ ໂດຍ. ແຕ່ງໃຫ້ຄົບແລ້ວ. ຄັນບໍ່ແຕ່ງ ສິນສອດເຂົ້າລອງຄົບບັດນີ້ເນາະ. ໂດຍ. ຕ້ອງເຮັດແນວນັ້ນແນວໃດບັດນີ້. ເຮັດແນວນັ້ນແຫຼະ. ຄັນມັນໄດ້ລະຢູ່. ຄັນໄດ້ແລ້ວເອົາເນາະ. ເອົາ ຄັນບໍ່ໄດ້ລະຢ່າ. ແນວນັ້ນແຫຼະຈິດໃຈຂອງພໍ່ຕູ້ ວ່າຊິຫ້າມແທ້ກະຫ້າມບໍ່ເປັນ ລູກມັກ. ໂດຍ. ຈັ່ງໃດລູກເຕົ້າກໍບໍ່ຜິດກັນເນາະ. ໂດຍ ໂດຍ. ລາບເປັນແປ້ງ. ແຕ່ວ່າຂຶ້ນເຮືອນເຮົາບໍ່ໃຫ້ຂຶ້ນ. ໂດຍ. ເຮົາບອກແຈ້ງລູກ ເຮົາບໍ່ໃຫ້ຂຶ້ນ. ໂດຍ. ອ່ອນແອ. ໂອ້ ເນາະ ແດດປ່ຽງໆເລີຍເນາະ. ເອົາເນາະ ພີ່ນ້ອງ ເປີດຄລິບເປີດພາບມາຕອນນີ້ກະທາງຊ່າງເພິ່ນກົບໄມ້ແລ້ວເນາະ ແຕ່ວ່າ ປາໂທ້ ມາແດດກະດອກກະເດຍແທ້. ເປັນຫຍັງລະ? ຂາດ. ຂາດຮຽບຮ້ອຍ. ມັນເປັນຫຍັງ? ບໍ່ມີຖ່ານ. ບໍ່ມີຖ່ານ. ໂອ້ ໂອ້ຍເນາະ ຄືບໍ່ຈ່ອງເນາະ. ຈ່ອງ ຈ່ອງບໍ່ໄດ້ບໍ່? ເປົ່າເທົ່ານັ້ນ. ປັດລົມບໍ່ຜ່ານ. ລົມບໍ່ຜ່ານບໍ່? ບໍ່ຖືກ ນ້ອຍ. ແຕ່ວ່າຕົວແກ່ຂອງມັນ ມັນຄືກັນ ກັບສະຫວ່ານກັບສະປີດຄືກັນ. ໄຫວຢູ່ບໍ່ອ້າຍຊ່າງແນວນີ້ ແດດແທ້. ອັນນີ້ບໍ່ແມ່ນໃນບັງແດດໃຫ້ອັນຊ່າງ ອັນນີ້ບັງແດດໃຫ້ອັນກອງໄມ້ ອັນນີ້ນະ ບັງໃຫ້ຄົນນັ່ງເນາະ. ອໍ ເວລາເພິ່ນເມື່ອຍ. ເວລາເມື່ອຍມານັ່ງເນາະ. ໂອ້ ເອີຍ ຫຼັກທາງກາງຫັກເລີຍ ເຈ້ເລີຍ. ເອົາໄມ້ຂຶ້ນຫຼາຍໂພດບໍ່? ເອົາໄມ້ຂຶ້ນຫຼາຍໂພດເນາະ. ເຊເດ້ ທາງກາງຮະ. ເມົາເຫຼົ້າ ເມົາເຫຼົ້າ ເມົາເຫຼົ້າ. ໂອ້ຍ. ໂອ້ຍ ບັດມາກະເນາະ ຈົນແຫບ. ມັນບໍ່ໄດ້ດອກ ຮ້ອນແລ້ວເດ້ນີ້ ພີ່ນ້ອງເອີຍ. ຊິໄດ້ຈັກໂຕນີ້ ແດດອີ່ຫຼີເນາະ. ພີ່ນ້ອງເອີຍ ຊື້ນ້ຳເຢັນມາຝາກຄັບ ມາຕອນແລງກ່ອນເດີ ມາຕອນແລງກ່ອນ ຊິຊື້ນ້ຳເຢັນມາຝາກວ່າ. ທາງນັ້ນເພິ່ນເຮັດຫຍັງກັນເດ້ນະເນາະ ພີ່ນ້ອງເອີຍ. ໂອ້ ບໍ່ໄຫວ ບໍ່ໄຫວ ພີ່ນ້ອງເອີຍ ຮ້ອນແຮງ ໄປປະກ່ອນເດີ. ແດດແຮງ ແດດແຮງ ພີ່ນ້ອງເອີຍ ບໍ່ໄຫວເນາະ. ແດດປ່ຽງໆ ອັນນີ້ ບໍ່ໄຫວ ບໍ່ໄຫວ ຮ້ອນແຮງ. ໄປໃສນະ? ເອົານ້ຳໄປໃຫ້ເພິ່ນ. ເອີ ໄປ ໄປ ໄປຊະ. ໄປ ໄປ ໄປ. ບໍ່ໄຫວແລ້ວ ກັບມາໄດ້ກິນນີ້ ຮ້ອນແຮງ. ເອີ ເອົານ້ຳເຢັນໄປໃຫ້ເພິ່ນເນາະ. ມາແຕ່ສວນມັນບໍ່ຕຸ? ໂດຍ. ເຊົາແຕ່ເມື່ອຍແລ້ວກໍໄປເລີຍເນາະ ບໍ່ພັກບໍ່ເຊົາ. ຍັງບໍ່ທັນກິນເຂົ້າ. ຍັງບໍ່ທັນກິນເຂົ້າເຊົ້າຢູ່. ໂດຍ. ໂອ້ ຄືກັນເລີຍເຮົາກະ ຍັງບໍ່ທັນໄດ້ກິນຄືກັນ. ຈັກໜ້ອຍພຸ້ນແຫຼະອອກໄປກິນ. ໄດ້ອາຫານຫຍັງກິນ? ບໍ່ມີອາຫານ. ບໍ່ມີອາຫານ. ໂອ້ຍເນາະ. ລູກຢາກກິນເຂົ້າບໍ່ອຶດ. ເຂົ້າບໍ່ອຶດເນາະ ແຕ່ວ່າອຶດອາຫານເນາະ. ເອີ ມັນບໍ່ມີຮົ່ມເລີຍຢູ່. ຈອກກ່ອນ. ໂດຍ ບໍ່ມີຮົ່ມເລີຍຢູ່ນີ້. ເຮືອນເຈດີຍັງແບບມີຮົ່ມນຳໃຍ. ຄັນປະໝາກມ່ວງນີ້ ແມ່ນ ບໍ່ໄດ້ຕັດ. ບັດໄປຕັດອອກເບິດເລີຍຕິ. ລືມແທ້. ມັນຍັງຄົນມາແຕ່ໃສອັນນັ້ນນະ? ເຂົາອັນ ໂອ້ຍຕຸ ຮະ? ຄົນມາແຕ່ໃສອັນນັ້ນນະ? ຄົນທີ່ບ້ານກັບພໍ່ວ່າໃກ້ ຄົນທີ່ບ້ານ ບໍ່ ນັ່ງຢູ່ຫັ້ນນະ. ນີ້ຈ້ະ ນີ້ ຄົນທີ່ບ້ານ ຄົນທີ່ບ້ານ. ໂດຍ. ໄມ່ເທົ່າອັນ ໃຜອັນນະດຽງ? ຮະ? ໃຜນັ່ງຢູ່ຫັ້ນ? ຜູ້ບ່າວບໍ່? ບໍ່ ບໍ່ຫຼາຍເນາະ. ເອີ ເວົ້າຫຍອກ ເວົ້າຫຍອກ ພີ່ນ້ອງເອີຍ. ເພິ່ນມາຊະເມື່ອຍຢູ່ຫັ້ນບໍ່? ງົວປາທາບັນເວຍເຄຊິກີເບິ່ງ ໃຫ້ເງິນຕາ ບວດບາງຄືເຈົ້າບວດອອນທູແລ້ວໄປສູ່ ເອີຍ ສູ່ກໍ ຕານັ່ງ ເອົາ ລາວເວົ້າບໍ່ໄດ້ເດ້ເນາະ. ເວົ້າບໍ່ໄດ້ ປາກກຶກ. ເອີ ຄົນມາ ສອນລາວເວົ້າ. ເອີ ເຈົ້າສອນ. ຄົນມາແຕ່ບ້ານໃດ? ບໍ່ຮູ້ ກໍຈູມາລະອັນເກ. ອ້າວ ຈະອະບອນຕາ ຕາຍຢູ່ຖ່າຍຄລິບ ຢູ່ໂຮມຈວກແມ່ຖ່າຍຄລິບ. ເອີ ເມື່ອຍແລ້ວກໍລາບັນທີ ໂອເຄ ໂອເຄ ໄປໂລດເຈົ້າ. ໂອ້ ຈັກໜ້ອຍກໍຊ້ຳໝ່ອງເກົ່າອີກ ຈັກໜ້ອຍກໍແຂນຫຼຸດໝ່ອງເກົ່າອີກ. ເອີ ແດດດີເນາະ ບໍ່ໄຫວ ພີ່ນ້ອງເອີຍ. ເພາະນີ້ຊ່ວຍໄຫນຖືກເນາະ ຍັງໄດ້. ອ້າວ ແລ້ວແຕ່ເພິ່ນຖືມາເນາະຕູ້ເນາະ. ໂດຍ ກໍມັນບໍ່ພຽງເລື່ອງໜ້າກັນ. ດຽວວ່າມາຫານ້ອງດຽງ ມາແລ້ວ. ເຈົ້າເຫັນຈະຊື້ນ້ຳກ້ອນມາ ຄິດວ່າຊື້ມາໃຫ້ລາວ. ວ່າໄອ້ຂ້ອຍບໍ່ຮູ້ຄົນລາວ ຂ້ອຍບໍ່ເຫັນຄົນລາວມາ. ບໍ່ຮູ້ບໍ່ວ່າຄົນບ້ານໃດນີ້ນະ? ເປັນຍ່າງໄປເລື້ອຍໆນະນີ້ເນາະ. ລາວຍ່າງມາແຕ່ທາງໃດຊະ? ໂອ້ໂຫ ມັນຍ່າງເຫັນກໍພໍກັນ ຍ່າງມາ ສະແດງ ເຫັນລາວເຈາະ ລາວນັ້ນ ລາວຍ່າງມາແລ້ວ. ສະແດງວ່າມາແຕ່ພຸ້ນນະ. ປ້າເບິ່ງຫົວນະ. ຫື? ອ້າຍ ລະຫົວ ລະຫົວ ມັກສະຫຼຽງ. ລາວລຸກບໍ່ໄດ້ແຫຼະ ລາວລຸກບໍ່ໄດ້ບໍ່? ພໍ່ຂ້ອຍຢອກວ່າ ເອົາເອງເດ້ເຊົາ. ພໍ່ຂ້ອຍວ່າຊິໃຫ້ລາວເຈຍ ກະໃຫ້ເງິນເດ້ ລາວເອົາ ລາວດີໃຈເດ້. ເອົາເງິນໃຫ້ບໍ່? ຢ້ານລາວບໍ່ຮູ້ ຢ້ານລາວບໍ່ຮູ້. ເອົາເງິນໃຫ້ບໍ່? ແມ່ ບໍ່ຮູ້ກັນ ເອົາເງິນໃຫ້. ລຸງເຮີມເອົາເງິນໃຫ້ບໍ່? ບໍ່ຮູ້ກັນ ຢ້ານເງິນລາວເອງບໍ່ຈັກ. ພໍ່ຂ້ອຍຫາເຈຍລອງເບິ່ງ ຢ້ານລາວບໍ່ຮູ້ຊື່. ເຂົາຄືໂຮມແຕ່ລາວ. ເອົ້າ ບ່າວຈິງບໍ່ຈັກ ຢູ່ເຮືອນຈິງ. ເອີ້ນຖາມເດີ. ໄຟຍັງບໍ່ມາເນາະ ໄຟນີ້. ຍັງ ຜູ້ໃຫຍ່ເຂົາມາໃສ່ໃຫ້ ວ່າຫວ່າງມື້ຄືນນີ້ເພິ່ນແຈ້ງຂ່າວວ່າຊິມາມື້ວັນຈັນ. ແຕ່ວ່າຍັງບໍ່ເຫັນມາເນາະ. ໂດຍ ວັນພຸດແລ້ວມື້ນີ້. ເຂົາໂຮມແລ້ວ ຊ່ຳໂຮມຍັງບໍ່ໄດ້. ມາຫຸ້ມເບິ່ງໄງ. ເຂົາບໍ່ເຄີຍເຫັນເລີຍ. ເຈົ້າຢາກໄປເບິ່ງບໍ່ເຈົ້າກະ? ເອົາໄປ ຜູ້ ຄັນບໍ່ຮ້ອນແດດ ໄປກົບໄມ້ນຳຊ່າງ. ເອີ ເຂົາກໍເປັນໄດ້. ເປັນບໍ່? ເຄີຍກົບບໍ່? ບໍ່ເຄີຍ ແຕ່ຂ້ອຍເປັນຊື່ໆ. ເອີ ເປັນໄປບໍ່ໄດ້ດອກ. ຂ້ອຍເປັນ. ຂ້ອຍຍັງ ປ້າບໍ່ຄ່ອຍເຈຍ ລາວກໍຖິ້ມລະພຸ້ນ. ເຈຍຫຍັງ? ເຈຍຊື່ໆນະ ກໍໃຫ້ ອໍ ເອົາ ອໍ ຄັນໃຫ້ເຈຍນະຖິ້ມ. ລາວ ເຂົາ ລາວບໍ່ເອົາ. ເອົາ ກະຢ່າເພິ່ນແຫຼະເນາະ. ເຮັດແນວໃດ ຄົນເຮົາມັນເລືອກເກີດບໍ່ໄດ້. ລາວບໍ່ເອົານະປ້າ ລາວຖິ້ມ ລາວຖິ້ມ. ຖິ້ມເງິນນະ? ບໍ່ ເຈຍນະ ເງິນລາວ ລາວສະຫຼາດຄືກັນ. ເອີ ລາວກໍຮູ້ຄືກັນເນາະ ແຕ່ວ່າລາວເວົ້າບໍ່ໄດ້ຊິວ່າ. ເວົ້າກັນບໍ່ຮູ້ເລື່ອງ ກໍເວົ້າຜູ້ດຽວແຫຼະ. ເວົ້າກັບຄົນປາກກຶກເນາະ ກໍສ່ຳເວົ້າກັບຫົວເຂົ່າລະ. ເປັນບໍ່ເປັນເຕົາ. ກາງຄືນລາວກໍຢູ່ນີ້ ໂອ້ ຂ້ອຍຢ້ານ. ເອີ ໄຫວອັນນັ້ນມື້ວານນີ້ ໃຜວ່າເປັນຜູ້ເອົາເມືອ? ຮະ? ໄຫວອີຫຍັງທີ່ວ່າ ໄຫວນະ? ແມ່ນ. ເອີ ແມ່ນ ເອີ ໃຈດີ ໃຈດີເກັບໄວ້ບໍ່? ລະວ່າລືມ ລະວ່າເອົາເມືອເລີຍ. ໄອ້ທີ່ອາຈານລາວຊິເຮັດໃບອັນນັ້ນນະ ໃບກຳມະສິດ. ແມ່ນ. ຮະ 10 ໃບບໍ່? 15 ໃບ. ບໍ່ ຫ້າ ເອົາມາ ເຈັດໃບນີ້ 15 ໃບມອບກຳມະສິດ. ໂດຍ. ຂອງພໍ່ຕູ້ແມ່ຕູ້ມອບໃຫ້ຫຼານ. ໂດຍ ກະນັ້ນ ຫຼືວ່າຫຼານໃຈດີ ໂດຍ ຫຼືວ່າຫຼານແຕ່ງຈິງ. ຖ້າວ່າຄັ້ງຕໍ່ໄປມີຜູ້ໃດຜູ້ໜຶ່ງ ໂດຍ ມາກໍ່ກວນ ຜູ້ນັ້ນຕ້ອງຮັບຜິດຊອບຕາມກົດໝາຍ. ໂດຍ ລົງໄປໃນນັ້ນໂລດ. ແນວມັນນະກະມີລາຍເຊັນຂອງພໍ່ຕູ້ນຳ. ຫຍັບເຂົ້າໄປ ມີລາຍເຊັນຂອງພໍ່ຕູ້ນຳ ແລ້ວກະນ້ອງລ້ຽງນຳ ໃຈດີນຳ. ມື້ນີ້ດ້ານໜຶ່ງ ລູກເອີຍ ດ້ານທີສອງ. ໂດຍ. ແລ້ວພໍ່ຕູ້ຊິເວົ້າ ເອົາໄມໄວ້ ໃຫ້ລູກມັນເຂົ້າໃຈວ່າ ຖ້າວ່ານາງລ້ຽງເອົາຜົວ ຖ້າວ່າຜົວຢາກສ້າງສາ ຖ້າວ່າຜົວສະໝັກມາຢູ່ນຳລ້ຽງ ໂດຍ ຢູ່ໄດ້. ໂດຍ. ຖ້າວ່າເຮົາຈະຖາມວ່າ ຖ້າວ່ານາງລ້ຽງຜົວມັນເອົາເມືອເຮືອນ ໂດຍ. ເຮືອນນັ້ນກໍມີສິດຂອງພໍ່ມັນ. ໂອ້ ພໍ່ມັນຢູ່ເດ້ ພໍ່ມັນຢູ່ນຳເດ້. ໂດຍ. ຖ້າວ່າພໍ່ມັນລົງກໍສິດມັນລ້ຽງຄືເກົ່າ. ໂດຍ. ແລ້ວພໍ່ມັນເປັນຜູ້ເບິ່ງຜູ້ແຍງໃນເຮືອນນັ້ນ. ໂດຍ. ເປັນຜູ້ຮັບຜິດຊອບຂັ້ນຕໍ່ໄປຢູ່. ໂດຍ. ແຕ່ວ່າຄືແຕ່ງຈິງໃຈດີຄືກັນ ອັນໃຈດີ ຖ້າມັນເອົາລູກເອົາຜົວມັນມາຢູ່ເຮືອນຜົວມັນ ໃຫ້ມັນເຮືອນນີ້ມັນພໍ່ຕູ້ແມ່ຕູ້ເບິ່ງໃຫ້ ໂດຍ ຮັບຜິດຊອບໃຫ້. ແບບຄືທາງນ້ອງແຕງຈິງນີ້ເດ້ຊະ ນາງນ້ອງແຕງຈິງຄືກັນ ສົມມຸດວ່າຜົວ ອັນພໍ່ລາວເຖົ້າແລ້ວ ແມ່ລາວເຖົ້າແລ້ວ ໂດຍ ຖ້າວ່າເອົາລູກເອົາຜົວ ຄັນສ້າງສາຕົວຈິງ ສັດຊື່ແລ້ວມັນຢູ່ໄດ້. ໂດຍ. ຄັນບໍ່ສ້າງແລ້ວບໍ່ໃຫ້ຢູ່ ບໍ່ໃຫ້ເອົາ. ອໍ ຄັນວ່າ ໂອ້ຍ ແຕງຈິງວ່າສາມາດວ່າຊິປະ ເອີ ກໍແຕງຈິງນີ້ຍັງຫຼາຍຄົນຢູ່ ມີນ້ອງມັນ. ໂດຍ. ນ້ອງມັນເປັນຜູ້ຢູ່ຫັ້ນນະ. ໂດຍ. ແຕ່ຄືເວົ້າຄືນາງລ້ຽງຫຼານຂ້ອຍນີ້ມັນຜູ້ດຽວ. ໂດຍ. ມັນຍັງຜູ້ດຽວ ແຕ່ວ່າພໍ່ມັນຍັງຢູ່ນຳກັນ ຍັງບໍ່ທັນໄດ້ເອົາລູກເອົາຜົວ ກໍຊິໄດ້ພໍ່ມັນຢູ່ນຳກັນ. ໂດຍ. ຖ້າວ່າເອົາລູກເອົາຜົວ ມັນເມືອເຮືອນຜົວເຮືອນ. ສົມມຸດວ່າຜົວຢາກມາຢູ່ພີ້ນຳໄດ້ຊະ ໄດ້ຄືກັນບໍ່? ໄດ້. ໄດ້ເນາະ. ໄດ້ ແຕ່ໄດ້ກະຄືວ່າມາແລ້ວ ທີ່ທາງເຮົານີ້ບໍ່ໄດ້ຢູ່ເຮືອນດຽວໄດ໋ ຢູ່ຕ່າງກັນໄດ໋. ສະແດງວ່າມານີ້ກໍຕ້ອງໄດ້ ນ້ອງດຽງກັບຜົວນີ້ຕ້ອງໄດ້ເຮັດກະຕູບນອນຕ່າງຫາກອີກ. ໂດຍ. ເຮືອນຫຼັງທີ່ເຮັດໃຫ້ນ້ອງດຽງ ກໍນ້ອງດຽງຂຶ້ນບໍ່ໄດ້ຄືເກົ່າບໍ່? ເອີ ກໍພໍ່ລາວຫັ້ນແຫຼະຢູ່. ບໍ່ອື່ນເອົາໄປ ເຫັນອັນຂຶ້ນຄືໃບກະຢາກເອົາຕັງທີນະ ເຈົ້າດົງເຄຍ ເອົາຕັກໂຕະ. ແຕ່ງດອງແລ້ວກໍຂຶ້ນໄດ້ ຈອກດອງມັນແຕ່ງຂຶ້ນບໍ່ໄດ້. ໂອ້ ຄັນແຕ່ງຂຶ້ນໄດ້ເນາະ. ໄດ້ ແຕ່ງຂຶ້ນໄດ້ ບໍ່ເປັນຫຍັງ. ຄັນມາລ້ຽງເບິ່ງກະຢາກ ເຊື່ອຊັດວ່າອັນ ກໍເພາະມັນເປັນຜູ້ເບິ່ງຜູ້ແຍງຜູ້ຢູ່ ຄັນມັນເມືອເຮືອນຜົວມັນ ສົມມຸດວ່າ ສົມມຸດວ່າລາວເອົາມາພີ້ເລີຍໄດ້ຊະ. ມາພີ້ກໍດີ ມາຢູ່ນຳກັນ. ຢູ່ນຳກັນເລີຍເນາະ. ໂດຍ. ຢູ່ໄດ້ປົກກະຕິ. ໂດຍ ແຕ່ວ່າຖ້າວ່າພໍ່ມັນເຮັດເຮືອນໃໝ່ ກໍມັນໄດ້ຢູ່ເຮືອນມັນເອງ. ໂດຍ. ພໍ່ມັນຈຳເປັນແຫຼະ ແຕ່ວ່າຢູ່ນຳກັນຊິຢູ່ບໍ່ໄດ້ແທ້ເຮົານີ້ ມັນ ໂດຍ ຍາກ ໂດຍ ນີ້ເຮົາ ມັນບໍ່ຄືເຮັດໃສ່ລູກ ມັນສະບາຍ. ລູກເຂີຍກັບພໍ່ເຖົ້າແມ່ເຖົ້າກໍຢູ່ນຳກັນໄດ້. ຢູ່ຫຼັງດຽວກັນໄດ້. ໂດຍ. ສະບາຍ. ອັນນີ້ລະຍາກ ແຕ່ເຮົານີ້ ມີແຕ່ວ່າ ແບບວ່າຂຶ້ນ ແບບວ່າເທິງຫ້ອງນີ້ບໍ່ໄດ້ຫັ້ນນະ ໝ່ອງທີ່ເພິ່ນຮັກສາຫຍັງຂຶ້ນບໍ່ໄດ້ ເຂີຍຫັ້ນນະ. ໂດຍ. ກໍມີຄືກັນ ແຕ່ວ່າຂຶ້ນຢູ່ຂຶ້ນນອນນະໄດ້. ໂດຍ. ເຈ້ເຈົ້າມີບ່ອນຢຽບ. ຂຶ້ນແບບວ່າຄືທາງປະຕູຂຶ້ນໄປຄອບໄປຫຍັງຫັ້ນນະ ຂຶ້ນບໍ່ໄດ້ ເຂີຍ. ເຈ້ເຈົ້າປະມານ ຂຶ້ນບໍ່ໄດ້ຊື່ໆ ແຕ່ວ່າຂຶ້ນໄປຢູ່ໄປນອນນະໄດ້. ເລື່ອງໃຫ້ກໍມັນເດ້ ມັນເຕະປະ. ເອີ ຄືເຮົາລູກໃພ້ນີ້ຂຶ້ນເທິງບໍ່ໄດ້. ໂດຍ. ຢູ່ລຸ່ມມາໄດ້. ລຸ່ມນີ້ໄດ້ ຂຶ້ນບ່ອນເຂົາເຈົ້າພີ້ໄດ້. ໂດຍ ຂຶ້ນໄດ້ແຕ່ໝ່ອງປະຕູນີ້. ມັນຍາກເດ້ ເພາະວ່າໃນການເປັນຈັ່ງຊີ້ວ່າຂຶ້ນບໍ່ໄດ້ ເພາະວ່າຮີດເຮົານີ້ຢ່ຳແຍງພໍ່ແຕ່ກ່ອນລຸງຕາ. ໂດຍ ເສຍໄປແລ້ວຫັ້ນ. ອໍ. ແລ້ວເຮົາຂຶ້ນບໍ່ໄດ້. ຍິງ. ໂດຍ. ຜູ້ຊາຍຂຶ້ນໄດ້ ຂຶ້ນ ຜູ້ຊາຍຂຶ້ນໄດ້ເນາະ. ຜູ້ຊາຍ ຜູ້ຊາຍກໍຕ້ອງເປັນລູກເຈົ້າເອງເນາະ. ໂອ້ ລູກເອງນັ້ນແຫຼະ. ເອີ ເປັນລູກເອງຂຶ້ນໄດ້. ລູກເຂີຍກໍຂຶ້ນບໍ່ໄດ້ຄື ລູກເຂີຍກໍຂຶ້ນບໍ່ໄດ້ເນາະ. ບໍ່ໄດ້. ແບບຄືຫຼານນີ້ ຄືນ້ອງດຽງຂຶ້ນໄດ້ບໍ່? ຂຶ້ນໄດ້ ມັນກໍໄດ້. ເຂີຍນັ້ນ ໝາຍຄວາມວ່າເຂີຍນັ້ນຂຶ້ນບໍ່ໄດ້ນະ. ໂດຍ. ຂຶ້ນບໍ່ໄດ້. ແລ້ວວ່າໃຫ້ເພິ່ນຂຶ້ນກໍຂຶ້ນ ເພິ່ນຂຶ້ນບໍ່ໄດ້. ຢູ່ທາງບ້ານກໍຄືກັນຕູ້ເອີຍ. ທາງບ້ານກໍຄືກັນ. ໂດຍ. ເຂີຍຂຶ້ນບໍ່ໄດ້. ມີແຕ່ວ່າຢູ່ຄື ລຸ່ມໄດ້ເນາະ ລຸ່ມຫຍັງໄດ້ຄືກັນ. ເອີ ຄົນນອກມາລະຂຶ້ນບໍ່ໄດ້ເນາະ. ໂດຍ ແຕ່ວ່າຂຶ້ນຢູ່ຂຶ້ນນອນນະໄດ້ໄດ໋. ເອີ ນອນຢູ່ເທິງເຮືອນນະໄດ້. ໂດຍ. ແຕ່ວ່າຂຶ້ນໝ່ອງນີ້ບໍ່ໄດ້ຊື່ໆ. ໄດ້ອາຫານຫຍັງກິນນະ? ຈ້ຳແຈ່ວນີ້. ເລື່ອງງອງນີ້. ອັນນີ້ບໍ່ກັບເຂົ້ານະຕຸ ອັນນີ້ບໍ່ກັບເຂົ້າ. ໂອ້ຍ ໄປເຮັດວຽກມາເມື່ອຍໆເນາະ. ເຈັບກະເພາະແຮງຕາຍ ເນາະ ແຮງເປັນກະເພາະຢູ່. ໃສ່ຊີ້ນແຫ້ງ. ປາກໍຍັງບໍ່ທັນໃຫຍ່ເນາະ. ໂອ້ຍ ຫາຕາຍເຊົ້ານີ້. ບໍ່ແມ່ນຕາຍເບິດແລ້ວບໍ່? ຍັງຢູ່ບໍ່? ມື້ຊືນນີ້ຕາຍ ມື້ວານນີ້. ມື້ນີ້ບໍ່ໄດ້ຕາຍບໍ່? ຫ້ວຍ. ອັນເປະບໍ່? ຊື້ໜັງເຂັມມາບໍ່? ໂດຍ. ເຮົານີ້ຍາກ ເຮົານີ້ສະບາຍຢູ່ ແຕ່ວ່າ ໂດຍ ສະບາຍກໍຍາກຢູ່. ໂດຍ. ແຕ່ວ່າຮີດຄືໃສ່ລູກນີ້ ຄັນວ່າໄດ້ລູກເຂີຍກໍນອນນຳກັນໃນເຮືອນນີ້ກໍໄດ້. ແມ່ນ ນັ່ງກິນເຂົ້າກິນຫຍັງນຳກັນກໍໄດ້ແຫຼະ. ບໍ່ ສະບາຍ ນັ່ງກິນເຂົ້າກໍໄດ້ຄືກັນເຮົາ ແຕ່ວ່ານອນ ແຕ່ບາງບ້ານນີ້ ພໍ່ເຖົ້າກັບລູກເຂີຍກິນນຳກັນບໍ່ໄດ້ເດ້. ເອີ ເຮົານີ້ໄດ້ ເຮົາ ໄດ້ເນາະ. ໄດ້ ບໍ່ເປັນຫຍັງ ລູກເຂີຍກິນເຂົ້າກິນນ້ຳໄດ້. ກິນຄົນລະພາເດ້. ເອີ ແມ່ນຢູ່ ເພາະວ່າມັນຫຼາຍ ມັນເຂົ້າບໍ່ໄດ້. ບໍ່ໄດ້ ມັນກິນນຳກັນບໍ່ໄດ້ນີ້ໄດ໋ຕູ້ ແບບເພິ່ນຖືຈັ່ງໃດເຮົາກໍບໍ່ຮູ້. ແຕ່ເຮົານີ້ບໍ່ເປັນຫຍັງ. ໂດຍ ກິນນຳກັນເລີຍ. ຈ້າ ຈ້າ ຕາມມັນເນາະ ກິນລະ ປະໂລ ຈະມາກິນໂລ ຄືບໍ່ຫາຍອດຜັກຍອດຫຍັງມາແກ້ມນຳແດ່ ມີແຕ່ແຈ່ວນີ້ບໍ່? ໄປຫາມັນລູກເອີຍ ໄປເອົານຳ ເຮົາກໍບໍ່ໄດ້ຊື້ຫຍັງມາຊ້ຳ ເຮົາກໍ ໂອ້ ຕຣາຊ່ວຍນີ້ ໄຂ່ໄກ່ ຮະ ຕຣາຊ່ວຍ ຕຣາຊ່ວຍເອົາຈ້ານະ ໄຂ່ໄກ່ ເອີ ໄຂ່ໄກ່ເພິ່ນຊື້ມາ ເພິ່ນຝາກມາເດ້ ຜູ້ໃຫຍ່ໃຈດີ ອໍ ທາງບ່າວບຸນຄົງມາມອບໃຫ້ມື້ນັ້ນບໍ່? ໂດຍ ໂດຍ ແມ່ນແລ້ວ ຄືວ່າເຫັນປາກະປ໋ອງນຳບໍ່? ເອີ ປາກະປ໋ອງນຳ ປາກະປ໋ອງຫັ້ນເດ້ ເບິດແລ້ວບໍ່? ຍັງ ນັ້ນເດ້ ອາຫານກິນໂຕນັ້ນຍັງໄຄກວ່າແຈ່ວເດ້ ໂດຍ ໂດຍ ເອີ ແມ່ນ ໄຄກວ່າກິນແຈ່ວແລ້ວຕູ້ເອີຍ ໂດຍ ກິນກູຊຸບ ໄຂ່ໜ່ວຍໜຶ່ງກັບແຈ່ວ ກິນແມ່ກ້ວຍສຸກ ເອົາກິນ ກ້ວຍ ກິນ ກິນ ຫອມ ໂດຍ ຫອມແມ່ ໃສ່ຕູ້ເຢັນ ກິນໄດ້ໄໝນ້ອງດຽງ ວ່າທັນໄດ້ກິນເຂົ້າ ຈະກິນໄດ້ບໍ່? ໃຫ້ກິນກ່ອນ ຈັກໜ້ອຍກ່ອນ ຈັກໜ້ອຍກ່ອນ ບາງທີກໍບໍ່ຢາກກິນ ບາງທີກໍບໍ່ຢາກ ເຂົາມັກກິນຊ່ວຍແດ່ ໂດຍ ເຮົາຄືກັນແຫຼະ ຍັງບໍ່ໄດ້ກິນເຂົ້າເຊົ້າຢູ່ດຽວນີ້ກໍ ບາງເທື່ອກິນເຂົ້າຕອນທ່ຽງຕອນແລງ ແລ້ວກໍແລ້ວ 11 ໂມງແລ້ວຈ້ະ 10 ໂມງ 10 ໂມງ 19 ນາທີ 12 ໂມງກ່ອນຈຶ່ງກິນ 10 ໂມງ 10 ໂມງປາຍ ເອົາ ສາມີແຕ່ວ່າໃຫ້ທາງວຽງເພິ່ນຫາກິນເຂົ້າກິນນ້ຳກ່ອນ ເຮັດໃບນີ້ ໂດຍ ຮະ ອັນນາງລ້ຽງນີ້ໃບໜຶ່ງນີ້ ອັນແຕ່ຈິງກໍໃບໜຶ່ງ ໂດຍ ອັນໃຈດີກໍໃບໜຶ່ງ ໂດຍ ສາມໃບ ສາມໃບເນາະ ໂດຍ ສາມໃບ ຖ້າຜູ້ນີ້ມີເຮືອນກໍໃບໜຶ່ງ ໂດຍ ມີສີ່ໃບ ແຕ່ວ່າກ່ອນອື່ນມັນເຮັດພວກສາມຄົນນີ້ກ່ອນ ໂດຍ ເຮັດຜູ້ມີກ່ອນເນາະ ໂດຍ ໂດຍ ແມ່ນແລ້ວ ເພາະວ່າຢ້ານເຂົາມາກວນມັນຍາກ ໂດຍ ເພາະຕູ້ນີ້ມັນເຖົ້າໄປເຖົ້າໄປ ແລ້ວບໍ່ມີໃຜຊິ ໃນອະນາຄົດເນາະ ທີ່ວ່າເວົ້າຂໍໂທດນຳພີ່ນ້ອງ ເບິດບຸນພໍ່ຕູ້ເພິ່ນ ໂດຍ ເນາະ ໂດຍ ແມ່ນ ແລ້ວກະຢ້ານລູກເຕົ້າຜິດກັນເນາະຕູ້ເນາະ ແນ່ນອນລູກ ແນ່ນອນ ແມ່ນແຫຼະ ທາງພໍ່ຕູ້ລາວເຮັດໄວ້ນີ້ກໍດີຄືກັນ ໃຫ້ມອບກຳມະສິດໃຜກຳມະສິດມັນ ໂດຍ ໃຜມາທວງກໍທວງບໍ່ໄດ້ ໂດຍ ເຂົາບໍ່ໃຫ້ໄປທວງອີກ ມັນມີໃບແລ້ວເດ້ ໂດຍ ລາຍເຊັນຂອງທີມງານ ໂດຍ ລາຍເຊັນຂອງນາຍບ້ານ ໂດຍ ລາຍເຊັນຂອງພໍ່ຕູ້ ໂດຍ ນາຍບ້ານເນາະ ໂດຍ ມີຮຽບຮ້ອຍ ຮຽບຮ້ອຍ ມີແຕ່ວ່າເພິ່ນເຮັດໃຫ້ແລ້ວ ເຈົ້າກໍເກັບໄວ້ດີ ໆ ບໍ່ ເອົາມ້ຽນນຳພໍ່ຕູ້ນີ້ ມ້ຽນນຳພໍ່ຕູ້ກໍໄດ້ ພໍ່ຕູ້ເອົາມ້ຽນໃຫ້ ບັດພໍ່ຕູ້ໝົດບຸນແລ້ວ ເອົາມ້ຽນເອງ ມ້ຽນເອງ ເກັບເອງເນາະ ຈື່ເອົາ ຢ່າໃຫ້ມັນປຽກ ຢ່າໃຫ້ມັນຂາດເດ້ ບໍ່ໃຫ້ມັນຂາດຫັ້ນແຫຼະ ປຽກມັນຂາດມານີ້ກໍຖືກຜູ້ຍາກກໍຍາກຄືເກົ່າເດ້ ໂອ້ຍ ຍາກ ຈະບໍ່ມີຫຼັກຖານເນາະ ຍາກ ໂດຍ ໂດຍ ແມ່ນ ນີ້ເຫັນບໍ່ ຄືພໍ່ຕູ້ແມ່ຕູ້ຮັກບໍ່ຮັກລູກ ໂດຍ ຄືແມ່ໃຈດີ ໂດຍ ເປັນຫຍັງຈຶ່ງບໍ່ໃຫ້ກັບຄືນ ເພາະວ່າພໍ່ຕູ້ແມ່ຕູ້ເຫັນແລ້ວ ໂດຍ ແມ່ນ ລູກເຂີຍມັນບໍ່ແມ່ນມັນຢາກສ້າງສາ ໂດຍ ສາມເທື່ອຢາກກັນ ແລ້ວມັນຄືເກົ່າ ກັບມາກໍແບບເກົ່າເນາະ ມັນຜິດກັນ ຟັງພໍ່ຕູ້ເວົ້ານີ້ ໝໍ້ແຫກແຕກກະໂບະ ມັນຖິ້ມລົງຫ້ວຍໝົດ ດ້ານໜຶ່ງດ້ານສອງມາດ່າຮອດພໍ່ເຖົ້າແມ່ເຖົ້າ ລູກເຂີຍນີ້ ແບບບໍ່ສົນໃຈນຳພໍ່ເຖົ້າແມ່ເຖົ້າ ບໍ່ຮັກສາ ໂດຍ ໂດຍ ແມ່ນ ນ້ຳໃຈເດ້ເນາະ ໂດຍ ນັ້ນແຫຼະຈັ່ງວ່າພໍ່ຕູ້ຈຶ່ງບໍ່ໃຫ້ກັບລູກເອີຍ ໂດຍ ບໍ່ແມ່ນວ່າຊິບໍ່ໃຫ້ກັບເລື່ອງອື່ນດອກ ຄັນວ່າຢາກມີກະຫາຜູ້ໃໝ່ຊະເນາະ ຕູ້ເນາະ ຫາຜູ້ໃໝ່ຊະ ບໍ່ຍາກ ຕົວນີ້ນະ ຫາຜູ້ດີອີກ ໂດຍ ຫາ ເພາະເອົາຜູ້ໃໝ່ອາດຈະດີກວ່າເກົ່າກໍມີເນາະ ໂດຍ ໂດຍ ແມ່ນ ເອົາກວ່າເກົ່າ ກວ່າເກົ່າອີກ ບ່ອນໃໝ່ ໂດຍ ບ່ອນເກົ່າເຮັດແລ້ວ ເພາະວ່າຜູ້ເກົ່າເຮົາເຫັນແລ້ວເນາະ ໂດຍ ເພິ່ນມັນທຸກໄປເລີຍລະ ເຫັນບໍ່ ລູກໃຈດີນະ ມັນກໍຍັງປະ ໂດຍ ແມ່ຕູ້ນີ້ລ້ຽງມາໃຫຍ່ກໍ ປະຊຳແຫຼະ ອັນແຫຼະ ໂດຍ ປະແຫຼະອີກ ມັນຍັງນ້ອຍມັນປະ ໂດຍ ໂອ້ຍ ພໍ່ຕູ້ລະຫຍຸ້ງນຳ ຊຸມື້ນີ້ເພິ່ນກໍຍັງມາຢູ່ບໍ່ຕູ້? ບາງແລ້ວນີ້ກໍມາໄດ້ສອງເທື່ອລາວມາ ຫຼັງຈາກທີ່ຂຶ້ນເຮືອນແລ້ວນີ້ນະ ໂດຍ ໂດຍ ແມ່ນ ລະ ບໍ່ຂຶ້ນ ບໍ່ໄດ້ຂຶ້ນ ແຕ່ວ່າເຂົາມາ ນະ ອີຫາປາຍເທື່ອ ບາດເຈົ້າ ເຈົ້າເຮີເຈົ້າດົງນະ ກິໂລຈອນດົງ ກິບາດເຈົ້ານະ ຊິນຸວາໃນນະ ອັນນັ້ນຊິນຸວາໃນ ດຽວນີ້ມັນບໍ່ມີ ດຽວນີ້ຊຸມກ່ອນນັ້ນສອງມື້ ຂຶ້ນເຮືອນນັ້ນແຫຼະ ມື້ຂຶ້ນເຮືອນຫັ້ນບໍ່? ໂດຍ ໂອ້ ໂດຍ ໂດຍ ແລ້ວທ່ຽວໄປເລາະໄປ ຊວນໄປເຮົາ ໄປເຮົາ ບໍ່ເຫັນແລ້ວ ຄັນວ່າທັງແມ່ນ້ອງໃຈດີເພິ່ນບໍ່ເດັ່ນ ບໍ່ເວົ້າ ບໍ່ສົນໃຈນຳ ແລ້ວກະເພິ່ນກະບໍ່ມີສິດຫຍັງຫຼອກ ໂດຍ ຂຶ້ນຢູ່ກັບທັງແມ່ນ້ອງໃຈດີເພິ່ນເອງ ແມ່ນ ແມ່ນ ເຮັດໄປເດີ ຈອນຈອນ ເປັນສິດ ເລື່ອງຕົວນີ້ເຮັດມັນມາກໍເປັນຍ້ອນໃຈດີ ແມ່ໃຈດີ ໂດຍ ມັນຈັ່ງມາໄດ້ ແມ່ນ ຄັນທາງນີ້ບໍ່ ອັນນັ້ນ ບໍ່ສົນໃຈ ບໍ່ຫຍັງນຳ ທາງນີ້ມັນບໍ່ໄດ້ສົນໃຈ ແມ່ໃຈດີບໍ່ໄດ້ສົນໃຈ ມັນມາບໍ່ໄດ້ ແມ່ນ ມັນຢ້ານຄືກັນ ແມ່ນ ເພາະວ່າເຈົ້າມາ ເຈົ້າມາເລື້ອຍມາເດິງ ເຮົາສາມາດແຈ້ງໄດ້ໃດ ໂດຍ ໂດຍ ແຈ້ງຈັບ ແຈ້ງຫຍັງໄດ້ ມັນກໍຢ້ານຄືກັນ ເຮັດໄປນະ ເຈົ້ານະ ເຈົ້າ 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 ນີ້ກໍບໍ່ຍາກ ແຕ່ວ່າມັນເປັນນຳລູກເຮົາ ໂດຍ ມັນມາ ມັນໃຊ້ຄວາມອ່ອນຫວານເດ້ ໂດຍ ມັນລັກ ຍາມນີ້ຍາມເພິ່ນຢາກມາເດ້ ໂດຍ ມັນໃຊ້ຄວາມອ່ອນຫວານ ອັນໃດກໍມັນປ່ຽນໝົດ ໂດຍ ອັນໃດກໍມັນປ່ຽນໝົດ ຢາກຂໍຢູ່ນຳກັນອີກລາວວ່າ ໂດຍ ວ່າມັນເປັນນຳແມ່ໃຈດີ ໂດຍ ເອົາກະ ອັນນີ້ກໍຂຶ້ນຢູ່ກັບບຸນວາສະໜາລາວເອງເດ້ ນີ້ກະຊິກັບໄປລຳບາກຄືເກົ່າ ຫຼືວ່າຊິບໍ່ລຳບາກກະສຸດແຕ່ລາວ ໂດຍ ລູກມາເຮັດເຮືອນເຮັດຊານ ໂດຍ ເຂົ້າກິນ ກະຖືວ່າເຮືອນຊານກໍມີຢູ່ແຫຼະເນາະ ໂດຍ ບໍ່ ໂຕນີ້ຫັ້ນນີ້ ເວົ້າຢ່າງໜຶ່ງກໍພໍ່ບໍ່ຫ້າມຄືກັນ ຄັນວ່າມັກອີ່ຫຼີຫຼໍ ໂດຍ ມີແຕ່ເອົາອ້າຍເອົານ້ອງ ມີເຖົ້າແກ່ຄັກແນ່ແລ້ວ ຊິປ່ຽນເຖິງຂະໜາດໃດ ໂດຍ ຄັນວ່າແມ່ໃຈດີປະບໍ່ໄດ້ຫັ້ນນະ ໂດຍ ສົມມຸດໃສ່ນະລູກ ແຕ່ວ່າຕ້ອງແຕ່ງບັດນີ້ເນາະ ແຕ່ງຫັ້ນແຫຼະ ຄືປະຕູເວົ້າຕອນນັ້ນແຫຼະເນາະ ໂດຍ ໂດຍ ແຕ່ງໃຫ້ຄົບແລ້ວ ຄັນບໍ່ແຕ່ງ ສິນສອດຄະລອງຄົບບັດນີ້ເນາະ ໂດຍ ຕ້ອງເຮັດແນວນັ້ນແນວໃດບັດນີ້ ເຮັດແນວນັ້ນແຫຼະ ຄັນມັນໄດ້ລະຢູ່ ຄັນໄດ້ແລ້ວເອົາເນາະ ເອົາ ຄັນບໍ່ໄດ້ລະຢ່າ ແນວນັ້ນແຫຼະຈິດໃຈຂອງພໍ່ຕູ້ ວ່າຊິຫ້າມແທ້ກະຫ້າມບໍ່ເປັນ ລູກມັກ ໂດຍ ຈັ່ງໃດລູກເຕົ້າກໍບໍ່ວິດກັນເນາະ ໂດຍ ມາລາບເປັນແປ້ງ ແຕ່ວ່າຂຶ້ນເຮືອນເຮົາບໍ່ໃຫ້ຂຶ້ນ ໂດຍ ເຮົາບອກແຈ້ງລູກ ເຮົາບໍ່ໃຫ້ຂຶ້ນ ໂດຍ ອ່ອນແອນີ້ນີ້ນັ້ນ ຫຼິ້ນນີ້ນີ້ນັ້ນ ບອກ ເຂົາບອກ ໂດຍ ຄັນວ່າຢາກໄດ້ກໍຢາກໄດ້ຄວາມຈິງໃຈ ຄັນບໍ່ຢາກກໍຢ່າ ຂຶ້ນເຮືອນ ໂອ້ ຫຼິ້ນແອ່ນ ໂອ້ ບໍ່ໄດ້ແລ້ວ ຈະໄດ້ວ່າມັນປ່ຽນກັນອີກ ພໍ່ຕູ້ນີ້ບໍ່ດີ ແມ່ຕູ້ນີ້ບໍ່ດີ ໂດຍ ໃຫ້ຂຶ້ນຫະຂຶ້ນຫາມໃນເຮືອນ ຂຶ້ນບໍ່ໄດ້ ເວົ້າ ນອກຈາກວ່າບໍ່ເຫັນເນາະຕູ້ເນາະ ໂດຍ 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 ຄັນບໍ່ເຫັນວ່າກັນອີກຢ່າງ ໄປສາມີ ແຕ່ວ່າທາງເຮົາກໍອອກໄປຫາກິນເຂົ້າກິນນ້ຳກ່ອນເນາະ ສະບາຍດີເດີເນາະພີ່ນ້ອງ ໄປ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ຍ່າງໄປເບິ່ງເພິ່ນກົບໄມ້ກໍ ໂອ້ຍ ພີ່ນ້ອງເອີຍ ສະພາບເດືອບເມົາເມົາ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ ສະບາຍດີເດີ.